ທາຍສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແບລັກພາມ່ວນເນາະ. ຖືວ່າມື້ນີ້ກະໄປປ່ອຍໜອງປາເນາະ ເພື່ອເຮັດກິນແຫຼະເນາະ ບໍ່ມີຂອງກິນກະເລີຍມາປ່ອຍໜອງປາເນາະ ເພາະວ່າຍາມນີ້ກະອຶດຂອງກິນແດ່ກະໄດ້ ພາທຸກຄົນໄປເບິ່ງໄປຊົມເນາະ. ກະຖືວ່າ ນີ້ໆ ໜອງໂຕນີ້ມັນບົກເນາະ ເຮົາກະເລີຍປ່ອຍໃສ່ໜອງຢູ່ລຸ່ມເນາະ ເພາະວ່າຢ້ານປາມັນຕາຍເນາະ ກະເລີຍປ່ອຍໜອງໂຕນີ້ເບິ່ງວ່າປາຍັງມີຈັກໂຕເນາະ ເພາະວ່າເບິ່ງກະຄືຊິບໍ່ມີເນາະ ແຕ່ວ່າກະໄປຊົມນຳກັນເລີຍວ່າຊິໄດ້ຈັກໂຕມື້ນີ້ ຊິຫຼາຍສ່ຳໃດປາຢູ່ເທິງເນາະ ເພາະວ່າຢູ່ໜອງຢູ່ລຸ່ມກະຍັງຫຼາຍຢູ່. ນີ້ ຈັກໜ້ອຍຊິພາ FC ໄປເບິ່ງເນາະວ່າເປັນແນວໃດ. ຖືວ່າມື້ນີ້ກະມາກັບທີມງານຄອບຄົວເຮົາເອງເນາະ ມື້ນີ້ເນາະ ມາກັບຄອບຄົວເຮົາເອງເນາະ ຖືວ່າກະມ່ວນຢູ່ ພາມ່ວນ. ເອົາ ໄປຊົມກັນເລີຍເນາະ ມັນມີຂັ້ນຕອນໃດແດ່ ໄປກັນເລີຍເນາະ. ເອົາ ເຊິ່ງຕອນນີ້ເຮົາກະໄດ້ແປງຈັກເນາະ ກຳລັງແປງຈັກເບິ່ງວ່ານ້ຳຍັງບໍ່ທັນໄດ້ ຍັງລົມຢູ່ເນາະ ກະເບິ່ງເນາະ ຖືວ່າກຳລັງແປງຈັກຢູ່ເນາະ ກຳລັງສະຕາດເຄື່ອງເນາະ ຖືວ່າຈັກຊິວ່າແນວໃດເນາະ ເພາະວ່າເຮົາປ່ອຍກະບໍ່ໄດ້ຂຸດໄດ້ຫຍັງ ມີແຕ່ໂປ່ມນ້ຳອອກຈາກອັນນັ້ນ ຈາກໜອງນີ້ແຫຼະ ລົງສູ່ໜອງຢູ່ລຸ່ມເນາະ. ນີ້ ໂອ້ ນ້ຳອອກແລ້ວພີ່ນ້ອງເອີຍ. ນີ້ເປັນກຳລັງໂປ່ມນ້ຳອອກເນາະ ເພິ່ນກຳລັງໂປ່ມນ້ຳອອກຈາກໜອງເນາະ ເພື່ອບັດນ້ຳຫຼຸດລົງເຮົາກະຊິຈັບປາເນາະ ວ່າຈະເປັນປາເຂັງ ປານິນນະສ່ວນຫຼາຍ ຫຼືວ່າປາໃນກະມີ ເພາະວ່າຍາມນີ້ກະຍາມແລ້ງ ເຮົາຈຳເປັນຕ້ອງອອກ. ເອີ ມີແຕ່ວ່າຖ້າເບິ່ງບັດນ້ຳເບິດເນາະ ຈາກໜອງ ເຮົາຊິຖ່າຍໃຫ້ທຸກທ່ານເບິ່ງວ່າມີປາຫຼືບໍ່ ເຮົາຊິໄດ້ຖ່າຍຕໍ່ຂັ້ນຕອນການຈັບປາເນາະ. ຖືວ່າ 1 ຊົ່ວໂມງຜ່ານໄປແລ້ວເນາະ ຖືວ່ານ້ຳກະບົກຫຼາຍເຕີບແລ້ວເນາະ ບົກຫຼາຍເຕີບແລ້ວເນາະ. ຂະນະທີ່ເຮົາໂປ່ມນ້ຳແລ້ວ ເຮົາຊິລົງໄປຈັບປາ ເອົາມືຈັບເລີຍເນາະ ວ່າຊິໄດ້ບໍ່ ຊິໄດ້ຈີ່ກິນບໍ່ມື້ນີ້ ມາໄປຊົມເບິ່ງ. ນີ້ ບ່າວຮຸບ ນີ້ບ່າວແດງ ນີ້ເພິ່ນກະຖ່າຍຄລິບໄອໂຟນນີ້ ກ້ອງເພິ່ນຄັກເດ້ ນີ້ ຈັບປາ ຈັກໜ້ອຍໄດ້ປາຍາວເດ້. ປົກກະຕິລາວກະຈັບໄດ້ ໄປແຕ່ລະເທື່ອໄດ້ຈັບສາມສີ່ໂຕ ບໍ່ໄດ້ກິນພໍໂຕ. ພາດ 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 ປາລາດ ພາດ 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 ປາຄໍ່ບໍ່? ມາເດີ ມາລອງຈັບປາຄໍ່ນະ. ປາຄໍ່ບໍ່? ປາຄໍ່ໄດ້ພີ່ນ້ອງ. ໂອ້ ເອົ້າ ໂອ້ ປຽກເບິດ ໄດ້ ມາເນາະ ປາຄໍ່ນະພີ່ນ້ອງ. ປາເຂັງ ປາເຂັງ ໂອ້ ປາເຂັງ. ໄດ້ປາເຂັງນະພີ່ນ້ອງເອີຍ. ບໍ່ ປາຄໍ່ມັນຍາວນະ ປາຄໍ່ ຢ້ານມັນກະບຸດ. ລະວັງປາຄໍ່ຍາວເດີ. ປາຄໍ່ບໍ່? ມາ ມາ ຊິຈັບມາ. ຜູ້ຊ່ຽວຊານການຈັບປາຄໍ່. ເອົາ ນີ້ ເອົາແດງ ເອົາແດງ ຈັບ ຈັບ ນີ້ ນີ້. ຍັງບໍ່ໝູ່ນີ້? ໂອ້ ມັນແປະຈັ່ງໃດ ດາກມັນຕິດກັນ. ມາເດີພີ່ນ້ອງ ຈັບປາ ມີປາຄໍ່ຢູ່ນີ້. ເຮີ້ຍ. ເພາະວ່າມັນກະບຸດໃສ່ກະຕຽກຫັ້ນນະ. ນີ້ບໍ່? ໄດ້ບໍ່? ປາຫຍັງ? ຕຶງຈັດ ໄອ້ແດງ. ປາເຂັງໂຕນ້ອຍໆ ບໍ່ມີໂຕໃຫຍ່. ຖ້າທ່ານໃດສົນໃຈປາເຂັງນະ ສາມາດຕິດຕໍ່ພວກເຮົາໄດ້. ພວກເຮົາ ນີ້ໆ ໂອ້ ຈັບໄດ້ສອງໂຕນະ ປາຄໍ່. ບໍ່ທຳມະດາດອກ ນີ້ ປາຄໍ່ນະ ໄດ້ປາຄໍ່ສອງໂຕ. ໂຕນີ້ແມ່ນອາຫານທີ່ເຮົາອຸ່ນເນາະ ກິນອຸ່ນທ້ອງຊື່ໆ ນີ້ ມີປາເຂັງ ແລ້ວກະປາຄໍ່ເນາະ ມີປາດຸກ ປາດຸກນຳ. ທີມງານເຮົາກະຊິອອກເມືອເນາະ. ເອົາ ຕອນນີ້ນ້ຳກະແຫ້ງແລ້ວເນາະ ຮອດເວລາທີ່ຈະລົງໄປຈັບເນາະ ໄປຈັບປາ ເພາະວ່າ ໂອ້ ປາໄດ້ ນັ້ນເດ ນີ້ກະນ້ຳກະແຫ້ງແລ້ວເນາະ. ນີ້ມາຈາກ ອາດຈະເປັນຂັ້ນຕອນການຈັບເດີຕອນນີ້. ນີ້ໆ ປາໃຫຍ່ ປາໃຫຍ່. ໂອ້ ມື້ນີ້ຢຽບ ໂອ້ ຈັກໜ້ອຍກະໄດ້. ໂອ້ໂຫ ປາໃຫຍ່ເນາະພີ່ນ້ອງເອີຍ. ນີ້ກະເປັນຂັ້ນຕອນການຈັບ. ຫາເດ້ ເອົາ ເອົາ ຜູ້ຊ່ຽວຊານອາແດງ ນີ້ ນີ້ເນາະ ໄດ້ ບໍ່ໄດ້ບໍ່? ໂອ້ ທ່ານແດງນີ້ນະ ຈັບ ເຮົາຈັບກຸ້ງກັບກະປູເນາະ. ມີຜູ້ຈັບປານະ ປາໂຕໃຫຍ່. ໂອ້ ກະປູ ກະປູໜີບພຸ້ນນະ. ນີ້ໆ ອາແດງ ອາແດງ ໄດ້. ໂອ້ ບໍ່ໄດ້ເສີຍເນາະ. ປາມັນກະຊິມຸດເຂົ້າດິນເນາະ ຖ້າເຮົາແບບຈັບໄວຫັ້ນນະ ເພາະວ່າໜອງມັນ ດິນມັນຈະບໍ່ແຂງປານໃດ. ປາບໍ່? ໂອ້ ຈັບບໍ່ໄດ້ດອກນີ້. ຊິມາແລ້ວຊິບໍ່ປ່ອຍ. ບໍ່ ມັນຢູ່ດິນຫັ້ນນະ ມັນຢູ່ບ່ອນເລິກນີ້ນະ ມັນມຸດເຂົ້າດິນ. ໂອ້ ໃນປາໃຫຍ່. ໂອ້ ປາໃຫຍ່ ປາໃນຄຳ ແມ່ນບໍ່ ປາໃນ? ໃຫ້ເຮົາລົງເລີຍ. ນີ້ ໂອ້ ໄດ້ປາເສີຍ. ມາບອຍ ຖ່າຍຮູບຈັກບາດເນາະ. ໂອ້ ໄປ ໂອ້ ເທົ່າໃດ? ຈັບປາເທົ່າໃດ? ໄດ້ເລີຍ ຮຽບຮ້ອຍແລ້ວ. ນີ້ໆ ໄດ້ປານິນໂຕໃຫຍ່ນະ. ໂອ້ຍ ພີ່ນ້ອງເອີຍ ນີ້ ພັກກ່ອນ ພັກກ່ອນ ໃສມັນຈະເປັນ ຢ່າ ຈັບກ່ອນ ຈັບເລີຍນະ ເຈົ້າຈັບເລີຍ. ໂອ້ ເບີດ ນີ້ບໍ່ເອົາຫຼອກ ອອກກ່ອນ. ນີ້ກະປູ ນີ້ກະປູນີ້. ໂອ້ ກະປູນະ ກະປູນີ້ໜອງ ໜອງນີ້ກະປູ. ໂອ້ ບ່າວແດນໄດ້ປາຫຼາຍໂອ້. ຈັ່ງໃດ ໄດ້ປາຫຼາຍນະມື້ນີ້ ຮູ້ສຶກແນວໃດ? ໂອ້ ສຸດຍອດ ປາບັກສິບເລີຍ. ຫັ້ນເດ້ກະປູ ຫັ້ນເດ້ ນີ້ເດ້ກະປູ ກະປູ. ໂອ້ ມືກ້ອງກະຈັບເດ້. ໂອ້ ມັນໜີບມື. ບໍ່ ເຈົ້າຈັບ ເຈົ້າຈັບສອງມືຫັ້ນນະ. ໂອ້ ຄັນຊັ້ນ ພໍ ພໍເລີຍ. ປິດ ປິດແລ້ວນະ ປິດແລ້ວນະ ຈັບໄດ້ແລ້ວສ່ຳນີ້. ນີ້ກະປູໃສ່ ປູກະໃສ່ ໂອ້ ໃສ່ລວມກັນບໍ່ໄດ້ ມັນອອກຫັ້ນນະ. ນີ້ນະກະທົງ ກະທົງ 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 ໃສ່ກະປູ. ຢ່າ ໄອ້ຫາມ ແລ້ວເລີຍ ແດງຈັບນີ້. ມັນໜີບມື. ອັນນະແດງມາຈາກຫວຽດນາມ ນາມສະກຸນດຸງດິງ. ນີ້ທ່ານແປຣກ ໂອ້ ໄດ້ປາໂຕໃຫຍ່ເນາະ. ນີ້ນາງຫາບ ນາມສະກຸນເຈ້ຍ. ໄມ່ເຮັດກ້ອຍເລີຍ. ພີ່ນ້ອງ ຊິຈັບປາແບບ ເຮົາຕ້ອງໃຊ້ສະມາທິໃນການຈັບ ເຮົາຕ້ອງຄ່ອຍໆຈັບ ຄ່ອຍໆແບບ ເພາະວ່າປາມັນກໍຄືສັດໂຕໜຶ່ງ ອັນນີ້ ເຮົາຕ້ອງຈັບຄ່ອຍໆ ນີ້ ເຮົາເບິ່ງຄ່ອຍໆ. ນີ້ ປາມັນຫຼາຍເນາະ ເຮົາຈັບຄ່ອຍໆກໍໄດ້. ນີ້ ໄດ້ໜຶ່ງໂຕເລີຍ. ນີ້ ຈັບຄ່ອຍໆກໍໄດ້ ຈັບຫ່າງກໍໄດ້ ວິທີຂອງຜູ້ຊ່ຽວຊານ. ນີ້ ຈັບ ໂອ້ ໄດ້ຫຼາຍນະພີ່ນ້ອງເອີຍ. ປານິນໂຕນ້ອຍມັນຫຼາຍເກີນ. ນີ້ ໄດ້ບໍ່? ໂອ້ ປານິນໃຫຍ່. ທ່ານແປຣກ ນາມສະກຸນປຣຸດ. ໂອ້ ພວກປານິນປາຄໍ່ມັນຊິມຸດເຂົ້າດິນເນາະ ພວກປາເກັງ. ໃຫ້ຜູ້ລາວນະຈັບ. ນີ້ໆ ປານິນເນາະ ມັນ ເອົ້າ ວ່າຊິຖ່າຍຄລິບມັນອອກ. ນີ້ການຈັບ ເຮົາຕ້ອງຈັບຄ່ອຍໆ. ນີ້ ບໍ່ ເອົາກະສາມມານີ້ ມັນກະສາມ. ນີ້ເຮົາໄປປ່ອຍປາເນາະ ປານ້ອຍໆສ່ຳນີ້ເຮົາຕ້ອງປ່ອຍ. ປານິນເຮົາຈະປ່ອຍນະ ເພາະວ່າມັນໂຕນ້ອຍນະ ເຮົາຕ້ອງປ່ອຍ. ບໍ່ແມ່ນແນວອື່ນດອກ ເພື່ອໃຫ້ມັນມີພັນໃໝ່. ນີ້ນະ ປ່ອຍໃຫ້ມັນຢູ່ໜອງນີ້ ເພາະວ່າໜອງພຸ້ນນີ້ມັນ ນ້ຳມັນແຫ້ງ ບໍ່ມີນ້ຳ. ມີແຕ່ວ່າຖ້າເບິ່ງເນາະ ບັດຈັບແລ້ວເຮົາຊິຖ່າຍໃຫ້ທ່ານຜູ້ຊົມເບິ່ງວ່າໄດ້ຫຼາຍສ່ຳໃດ ໄດ້ຈັກໂຕເນາະ. ນີ້ ຈັບ ຄ່ອຍຈັບກໍໄດ້. ຖ້າເບິ່ງນຳກັນເດີພີ່ນ້ອງ ຊິຕັດຕໍ່. ຕົວໃຫຍ່ສ່ຳນີ້ເຮົາຊິໄປປ່ອຍຢູ່ລຸ່ມ. ແມ່ນ ເຮົາປ່ອຍ ໂຍນກໍໄດ້ ປ່ອຍນົກປ່ອຍປາ. ກະປູກະປານີ້ໄດ້ ໄດ້ກະປູ ໝູກະປາ. ປານ້ອຍ ປານິນ ປາຂາວ ໂອ້ ຕໍ່ກັບດາວເພິ່ນ ກູເບິ່ງໃຫ້ກາຍເອົາ ຕາຍາໃຫ້ເວັດຕິກແລກກໍເລີຍຕໍ່ ຕີກູກະດາໂມ ງາໂມຫາໂມພາເບົາກະ ກູວັດແທງນຳກະເວັດແທງກູເປັສໄລ ເວັດ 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 ເວັດຢູ່. ນີ້ຜົນງານ ງານເສຍແຣັກເນາະ ເຕັມເລີຍ ມີແຕ່ປາເຂັງ ປາເຂັງ ປານິນ ປາໃນ ປາກະປູ ນີ້ເນາະ ຜົນງານມື້ນີ້ເນາະ ມີໂຕປ່ອຍ ປ່ອຍແລ້ວກໍມີໂຕນີ້ເອົາເມືອບ້ານເນາະ ເມືອກິນຢູ່ເຮືອນຢູ່ບ້ານເນາະ ເຮືອນຢູ່ຊານຄືເກົ່ານີ້. ເບິ່ງນີ້ ລົມກໍແຮງແດ່ ບໍ່ມີໄມ້ເດີ ສຽງກໍເກະກະກະຢູ່. ໄປເລີຍ ໄປເລີຍ ໄປເລີຍ. ເອົາ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ລໍຕິດຕາມຄລິບຕໍ່ໆໄປເນາະ ຢ່າລືມກົດໄລກົດແຊເພື່ອເປັນກຳລັງໃຈແດ່ເດີ. ເອົາ ບາຍບາຍ.